ອງປະຊຸມແລກປ່ຽນບົດຮຽນໃນການຈັດຕັ້ງປະຕິບັດພາຍໃຕ້ກິດຈະກຳໂຮງໝໍສະອາດ, ປອດໄພ, ເປັນມິດຕໍ່ສິ່ງແວດລ້ອມ ແລະ ທົນທານຕໍ່ການປ່ຽນແປງດິນຟ້າອາກາດ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນທີ່ໂຮງໝໍເມືອງປາກຊ່ອງ ແຂວງຈຳປາສັກ ໃນຄ່ຳວັນທີ 12 ພະຈິກ 2025 ໂດຍໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານນາງ ໃບຄຳ ຂັດທິຍະ ກຳມະການສູນກາງພັກ, ລັດຖະມົນຕີກະຊວງສາທາລະນະສຸກ, ທ່ານ ດຣ. ຄຣິສໂຕເຟີ ຟິດຊາຣິກ ຮອງຜູ້ຕາງໜ້າອົງການອະນາໄມໂລກ, ມີຄະນະພັກກະຊວງ, ຫົວໜ້າກົມ, ຮອງຫົວໜ້າກົມຈາກກະຊວງສາທາລະນະສຸກ, ອົງການຈັດຕັ້ງສາກົນ, ຄະນະນຳຈາກພະແນກສາທາລະນະສຸກແຂວງ, ຜູ້ອຳນວຍການໂຮງໝໍແຂວງ, ຫ້ອງການສາທາລະນະສຸກເມືອງຂອງຫ້າແຂວງພາກໃຕ້, ຕະຫຼອດຮອດພະນັກງານວິຊາການທີ່ກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ, ທ່ານ ດຣ. ນາງ ພອນປະເສີດ ໄຊຍະມຸງຄຸນ ຫົວໜ້າກົມອະນາໄມ ແລະ ສົ່ງເສີມສຸຂະພາບ ໄດ້ລາຍງານເຖິງຄວາມເປັນມາໃນການລິເລີ່ມການຈັດຕັ້ງປະຕິບັດໂຄງການສ້າງຄວາມສາມາດໃຫ້ໂຮງໝໍສະອາດປອດໄພ, ເປັນມິດຕໍ່ສິ່ງແວດລ້ອມ ແລະ ທົນທານຕໍ່ການປ່ຽນແປງດິນຟ້າອາກາດ, ເຊິ່ງໂຄງການໄດ້ທົດລອງສ້າງຄັ້ງທຳອິດທີ່ເມືອງຈຳພອນ ແຂວງສະຫວັນນະເຂດ ໃນປີ 2017 ເຊິ່ງການຈັດຕັ້ງປະຕິບັດແມ່ນໄດ້ເລັງໃສ່ປັບປຸງວຽກງານດ້ານນ້ຳ, ສຸຂາພິບານ ແລະ ອະນາໄມ, WASH, ວຽກງານການຄຸ້ມຄອງການກຳຈັດຂີ້ເຫຍື້ອຈາກການບໍລິການສາທາລະນະສຸກຢູ່ຂັ້ນໂຮງໝໍ ແລະ ການປະຢັດພະລັງງານ. ຕໍ່ມາໂຄງການໄດ້ຜັນຂະຫຍາຍຢ່າງໄວວາໄປຍັງສະຖານທີ່ການບໍລິການສາທາລະນະສຸກອື່ນໆອີກຫຼາຍກວ່າ 125 ແຫ່ງໃນທົ່ວປະເທດ. ໃນນັ້ນໂຮງໝໍເມືອງປາກຊ່ອງກໍໄດ້ຖືກຄັດເລືອກເປັນໂຮງໝໍຕົວແບບຂອງໂຄງການດັ່ງກ່າວ. ກອງປະຊຸມຍັງໄດ້ເປີດໂອກາດໃຫ້ຜູ້ເຂົ້າຮ່ວມໄດ້ມີການສົນທະນາແລກປ່ຽນບົດຮຽນກ່ຽວກັບການສຶກສາຄວາມອາດສາມາດໃນການສ້າງໂຮງໝໍໃຫ້ກາຍເປັນໂຮງໝໍທີ່ສະອາດປອດໄພ, ເປັນມິດຕໍ່ສິ່ງແວດລ້ອມ ແລະ ທົນທານຕໍ່ການປ່ຽນແປງດິນຟ້າອາກາດ. ໃນອະນາຄົດ, ໂຄງການຈະສູ້ຊົນຂະຫຍາຍວຽກງານດັ່ງກ່າວ ໃຫ້ໂຮງໝໍເມືອງ ແລະ ຂັ້ນສຸກສາລາໃຫ້ໄດ້ 100 ແຫ່ງ, 25 ເມືອງຂອງເຈັດແຂວງທົ່ວປະເທດ. ຈາກນັ້ນ, ຜູ້ແທນກອງປະຊຸມຍັງໄດ້ເບິ່ງການສາທິດໃນການແຍກ ແລະ ກຳຈັດຂີ້ເຫຍື້ອແຫຼມຄົມ, ຂີ້ເຫຍື້ອຕິດເຊື້ອ, ຂີ້ເຫຍື້ອທົ່ວໄປຢ່າງຖືກວິທີ, ການຊົມໃຊ້ ແລະ ຄຸ້ມຄອງວຽກງານນ້ຳ, ສຸຂາພິບານ ແລະ ອະນາໄມ ຍັງໄດ້ປະຕິບັດໄປຕາມມາດຖານຂອງໂຄງການວາງໄວ້ຢ່າງມີສຸຂະພາບ.